ຖ່າຍພໍ່ໃຫຍ່ວັນກໍພີ່ນ້ອງ. ຖ່າຍເຮັດໄປເລີຍດຽວນີ້. ຖ່າຍເປັນໄທລອຍນະ ປົວຈັ່ງໃດລະ ອັນນະ ຄໍນະ ຍືດ. ເປັນໄທລອຍໂປ. ພີ່ນ້ອງມາສຳພາດພໍ່ໃຫຍ່ວັນກ່ອນ. ສຳພາດກາພຸ້ນນະ. ພໍ່ໃຫຍ່ວັນໄປທຳບຸນວັດໃດຈຶ່ງມາໄດ້ຂ້ອຍ? ນີ້ເດີ ໜ້າຕາຂ້ອຍກໍຊິປະມານນີ້ ຜູ້ໃດກໍວ່າຂ້ອຍງາມ ໂອ້ຍ ຂ້ອຍຢາກໄດ້ເງິນເຟສບຸກໄວໆ ຂ້ອຍຊິໄປແຈກໃຫ້ເຂົາ. ມາ ຂ້ອຍຊິມາສຳພາດ. ມາແລ້ວ. ເຈົ້າໄປທຳບຸນວັດໃດ? ໄປທຳທຸກວັດ. ເຈົ້າຄືມາໄດ້ຂ້ອຍ? ເອົ້າ ໃຜຊິຮູ້ເນາະ ຊາຍແດນມັນໂປ່ງມັນກໍໄປແຫຼະເນາະ. ເຂົາບອກວ່າ ຂ້ອຍຄືເອົາເຈົ້າ ເພາະຫຍັງຄືບໍ່ສົມກັນ ເຂົາວ່າ. ສົມກໍແກ້ເສື້ອໃສ່ກໍສົມເບິດຫັ້ນແຫຼະ. ໂອ້ຍ ເວົ້າອີຫຍັງ ໂອ້ຍ ມັນຕ້ອງແບບນີ້ເນາະ. ເຮົາກໍບໍ່ຮູ້ເດີພີ່ນ້ອງ ຫຼາຍຄົນກໍຖາມເນາະ ແຕ່ວ່າຂ້ອຍກໍບໍ່ຮູ້ຄືກັນເນາະ. ເຂົາເວົ້າບໍ່ສົມກໍກົ້ມໃສ່ ບໍ່ໃຫຍ່ກໍປາກເປັນ. ແຕ່ສຳລັບຂ້ອຍກໍວ່າທຳມະດາພີ່ນ້ອງ ແຕ່ຊຸເຈົ້າກໍອາດຊິບໍ່ທຳມະດາ. ທຳມະດາຄືກັນແຫຼະ ມັນຫຍັງບໍ່ທຳມະດາ ຊິມີຫຍັງແປກເປັນທຳມະດາກັນເບິດ. ເອົາ ຍາຍນັ້ນ ເອົາມາ ມາ ຊິເຮັດຈັ່ງໃດເນາະ ເຮົາເປັນຄູ່ກັນ. ແນວມັນແຫຼະ. ຄົນອື່ນວ່າຂີ້ຮ້າຍ ແຕ່ເຮົາກໍວ່າທຳມະດາ. ສຳລັບຂ້ອຍກໍງາມເນາະ. ພີ່ນ້ອງ ພີ່ນ້ອງຊຸເຈົ້າກໍຢ່າລືມຝາກກົດໄລກົດແຊເຮົາສອງຄົນເດີ. ດຽວໄດ້ເງິນໃນເຟສບຸກ ຂ້ອຍກໍຊິອອກໄປເຮັດຄລິບເດ້ພີ່ນ້ອງເອີຍ. ຂ້ອຍກໍເມື່ອຍ ເຮັດການເຮັດງານຫຼາຍກໍເມື່ອຍເນາະພີ່ນ້ອງ. ນີ້ລະ ແຕ່ວ່າຊ່ວງນີ້ເພິ່ນກໍຊິປ່ວຍໆ ບໍ່ຮູ້ວ່າຊິເມືອເຮັດນາໄດ້ຫຼືບໍ່ເນາະ. ດຽວນ້ອງເງິນກໍຊິກັບບ້ານໄປທຳນາແຫຼະພີ່ນ້ອງ. ຊິມາຫຼືບໍ່ມານີ້ກະຍັງບໍ່ທັນໄດ້ຖາມເຈົ້ານາຍຢູ່. ດຽວໄປຖາມເພິ່ນຊິໃຫ້ຄຳຕອບຈັ່ງໃດເນາະ. ເຮີ້ຍ ຊີວິດ ຂ້ອຍຊິໄປຫາເຮັດຄລິບແລ້ວ ເຈົ້າກໍຢ່າລືມມາສະໜັບສະໜູນຂ້ອຍແດ່ເດີພີ່ນ້ອງ. ຂ້ອຍຢາກໄດ້ເງິນໄດ້ອາກາ. ດຽວມື້ໃດຂ້ອຍໄປຫາພໍ່ໃຫຍ່ວັນຊິເຮັດຄລິບອີກເດີພີ່ນ້ອງ. ອັນນີ້ກໍມາທ່ຽວ. ມາທ່ຽວສວນ. ມາທ່ຽວສວນ ແຕ່ວ່າເງິນນະ ບໍ່ຕ້ອງຖາມຫາເດີ ເງິນເກັບ ມີແຕ່ເງິນກິນໄປມື້ໆວັນໆ. ໂອ້ຍ ມີແຕ່ເງິນໃຊ້ກໍພໍແລ້ວ. ສຳລັບຄລິບນີ້ກໍຝາກໄລຝາກແຊເດີພີ່ນ້ອງ. ເປັນກຳລັງໃຈໃຫ້ເຮົາສອງຄົນແດ່. ເຮົາຊິໄດ້ເງິນ ໄດ້ເງິນໃນເຟສບຸກເນາະ ດຽວເຮົາຊິຊື້ເຂົ້າຈີ່ມາລ້ຽງອ້າຍເຕີຍມັນ. ອ້າຍເຕີຍກໍຢາກເຂົ້າຈີ່ແລ້ວ ກໍຈັກຊິເຮັດຈັ່ງໃດ ເງິນໃນອາກາດກໍຍັງບໍ່ອອກພີ່ນ້ອງເອີຍ. ໂອ້ຍ ຊີວິດຂ້ອຍກໍຕ້ອງເປັນແບບນີ້ແຫຼະເນາະ. ໄປແລ້ວ ບາຍບາຍ. ມື້ນີ້ກໍຮູ້ສຶກວ່າໄດ້ຄລິບຫຼາຍ ອອກມາຂ້າງນອກ ອາກາດຝົນຕົກເດີພີ່ນ້ອງເດີ. ໂອ້ຍ. ໄປແລ້ວ ບາຍບາຍ.